ໃຫຍ່ແທ້ ນີ້ ມາເບິ່ງໜ້າ ສ່ຳໜ້າເລີຍ. ບໍ່ແມ່ນປາຄໍ ປາກັ້ງ ປາກັ້ງ. ໄດ້ຢູ່ເດີ ໄດ້ຢູ່ເດີ ໄດ້ປູ. ແຊບ ແຊບ. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ຢູ່ກັບຊ່ອງ ອາຄາຍາມີ. ເຮົາຊິໄປໃສມື້ນີ້? ຊິໄປຊ່ອນປາກັນເດີ ຊິໄປຊ່ອນປູຊ່ອນປາກັນເດີ. ບໍ່ໄດ້ຊ່ອນປາກໍດົນ ບໍ່ໄດ້ຊ່ອນປູຊ່ອນປານານເລີຍແຫຼະເນາະ ເນື່ອງຈາກວ່າເຮົາໄປເລາະໄປອັນນັ້ນ ຂຶ້ນໄປທາງຜົ້ງສາລີ ໄປທາງຫວຽດນາມຢູ່ ແລ້ວກໍຫາກັບມາຄິດຮອດ ຢາກກິນອັນໝົກປາສີມືຂອງສາວຄູ ແຕ່ວ່າສາວຄູນີ້ຊ່ອນບໍ່ເປັນເດີ ຊ່ອນເປັນຢູ່ ແຕ່ວ່າບໍ່ຄ່ອຍໝານຫັ້ນນະ ລາວບໍ່ຄ່ອຍຖະໜັດ. ຂ້ອຍຕ້ອງເປັນຜູ້ຊ່ອນ ໃຫ້ສາວຄູເປັນຕາກ້ອງເດີ. ໂອ້ ຄິດຮອດແຮງ ບໍ່ໄດ້ມາດົນລະ ຢາກກິນໝົກປາຊິວໃສ່ຜັກຫອມ. ໂອ້ຍ ໂອ້ ນ້ຳແຫ້ງເນາະ. ແຫ້ງຄື ຕອນເຮົາເມືອນີ້ນ້ຳບັກໃຫຍ່ໂຄດເລີຍ. ເປັນຈັ່ງໃດກັບມາ? ຄິດຮອດ ຄິດຮອດສາຍນ້ຳ ຄິດຮອດສາຍນ້ຳ. ໄປ ໄປ ໜ້າແລ້ງນີ້ມັນຊິບໍ່ແຫ້ງຫຼາຍ. ເຢັນໆ ບໍ່ແຫ້ງ ບໍ່ແຫ້ງ. ຄືຫຼາຍຄົນສົງໄສເນາະ ຄືນ້ຳໂຕນີ້ມັນບໍ່ແຫ້ງເດີ ມັນມີຕະຫຼອດປີ ໃຊ້ໄດ້ຕະຫຼອດປີ. ຫຼາຍຄົນບອກວ່າ ເຮັດຝາຍນ້ຳໄວ້ ຝາຍນ້ຳໄວ້ ທີ່ຈິງມັນມີນ້ຳຕະຫຼອດເນາະ ຕະຫຼອດເລີຍ ບໍ່ມີແຫ້ງໂຕນີ້. ດຽວເຮົາຊິໄປຊ່ອນປູຊ່ອນປາກັນ ໃຫ້ສາວຄູເປັນຕາກ້ອງ. ເອົາ ປາ ໂອ້ ມີແຕ່ປູນ້ອຍ ໄປເຊກເບິ່ງ. ອັນນີ້ນີ້ບໍ່ເອົາ. ໂອ້ ກຳລັງມີລູກນີ້ ເຫັນບໍ່? ແປວ່າປູກຳລັງມີ ກຳລັງມີໜ່ວຍນີ້ ເຫັນບໍ່? ສອງສາມໂຕ ນີ້ ມີພີ້ໂຕໜຶ່ງ. ປາໃຫ້ມັນໃຫຍ່ກ່ອນ. ໄປ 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 ເລີ່ມລະ ເລີ່ມລະ. ແລ້ວກໍຮອດລະດູອັນເກັບໝາກອັນພະເຈົ້າຫ້າອົງ ພະເຈົ້າໝາກກູ່ຫັ້ນນະ. ດຽວມື້ອື່ນໄປເນາະ. ເອີຍ ແຕ່ລະປີມັນມີແບບວ່າລະດູໝູນວຽນກັບມາ ພີ່ນ້ອງເອີຍ. ຄິດຮອດ ຄິດຮອດ ຄິດຮອດບ້ານ. ເຮົາໄດ້ກັບມາກ່ອນກຳນົດ ຄືແຜນເຮົານີ້ຊິໄປປະມານ 2 ເດືອນ ແຕ່ວ່າອາມ່າເພິ່ນເຈັບ ກໍເລີຍວ່າໄດ້ກັບມາ ແລ້ວກໍເປັນຫ່ວງສວນໄດ໋ເນາະ ຊະພູເນາະ. ມີຄົນມາຊ່ອນຢູ່. ບໍ່ມີປູ ບໍ່ມີປາເຂົ້າເດ້. ໄດ້ບໍ່? ໂອ້ ມີປູນ້ອຍ ແຕ່ວ່າໂຕນີ້ກິນໄດ້ຢູ່. ນີ້ປູນ້ອຍບັກຫຼາຍ ເຫັນບໍ່? ອັນນີ້ເຮົາບໍ່ກິນ. ປູກຳລັງເກີດ ກຳລັງເກີດ ແປວ່າກາຍລະດູເກີດແລ້ວກິນໄດ້ສະບາຍນີ້. ໂອ້ຍ ມີກຸ້ງ ມີກຸ້ງນີ້ ກຸ້ງ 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 ກຸ້ງ. ໂອ້ ເອົາໝົກກິນນີ້ ປູນ້ອຍບັກຫຼາຍເນາະ. ອັນນີ້ກິນໄດ້ຢູ່. ໂອ້ ຫຍັງ? ໄດ້ ອໍ ໄດ້ປາຄໍ ອາຫານມາຊວນເດີ. ບໍ່ແມ່ນປາຄໍ ປາກັ້ງ ປາກັ້ງ. ນີ້ ໄດ້ເສີຍ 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 ໝານ ໝານ. ຄົນຫາກິນເປັນນີ້ ໝານເສີຍ ໝານເສີຍ. ປາພັນ ປາພັນນ້ອຍ ປາພັນນ້ອຍ. ປາພັນເດີ ໝົກກິນແຊບເດີ ອະລ່ອຍເດີ ບໍ່ໄດ້ກິນເຫິງແລ້ວ. ໄດ້ສອງໂຕ. ເອີ ວ້າວ. Amazing Thailand. ນີ້ຫຍັງ? Amazing Thailand. ມາ ປູ ໂອ້ ໃຫຍ່ແທ້. ນີ້ ມາເບິ່ງໜ້າ ສ່ຳໜ້າເລີຍ. ສ່ຳຂ້ຽວ ສ່ຳປາກ. ເອີຍ ຕົກ ໃຫ້ມືເຫລອ? ເອີຍ ວິທີກັນ ວິທີກັນ ປະມານນີ້. ດຽວຄັນວ່າບໍ່ຮັກອີ່ຫຍັງກໍ ມັນຊິອອກ ມືຂອງມັນນະ ມັນຈະຈັບອັນໂຕປາພັນກິນ. ປາພັນມັນຍັງກິນໝົດ ແລ້ວກໍມັນກໍຊິອອກ ເພາະວ່ານີ້ ຂອງເຮົາບໍ່ຄ່ອຍດີ. ໂອ້ ຕົວໃຫຍ່ເນາະ. ໝົກປູ ໝົກປູ ໝົກປາພັນ. ນີ້ ປາພັນ ປາພັນ ປາພັນ. ວ້າວ ອຸ້ຍ ຕົວໃຫຍ່ ຕົວໃຫຍ່ ຕົວໃຫຍ່. ນີ້ ວ້າວ ລາຍເສືອເດີ. ໂອ້ຍ Amazing Amazing Amazing. ດຽວຕົກເຂົ້າໜັງອີກ. ເອີ ໝານ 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 ໝານ. ເກັ່ງນີ້ຫວ່າ. ໝານນີ້ຫວ່າ. ມີເດັກໂອດແລ້ວ. ອີ່ຫຍັງວະ ຫີນລ້ວນໆ. ເກັບເທື່ອລະໂຕ ເທື່ອລະໂຕໄປ ປາພັນ ປາທີ່ແຊບທີ່ສຸດໃນຫ້ວຍນີ້ແຫຼະ. ເກັບໝາກພະເຈົ້າຫ້າອົງ. ນີ້ຫວາ? ໂອ້ ມັນຈົມນ້ຳໝົດ. ດຽວເກັບໄວ້ ດຽວມາເອົາ ບໍ່. ໂອ້ ເປັນແນ່ນີ້. ປະໃຫ້ມັນເນົ່າແລ້ວກໍ ນີ້ນະ. ໝາກກູດ ໝາກກູດ ໝາກພະເຈົ້າຫ້າອົງ. ໂອ້ ວ້າວ ຢູ່ໃນນ້ຳບັກຫຼາຍ ໆ. ເບິ່ງຢູ່ນີ້ ເຫັນບໍ່? ໂອ້ ອັນນີ້ມັນໂຕນັ້ນ ອັນນັ້ນນະ ໂຕຍາວໆ ອັນນີ້ ໂຕສູງໆ ຫັ້ນນະ. ສູງໆ ຫັ້ນນະ. ປະໃຫ້ມັນເນົ່າກ່ອນ ແລ້ວຄ່ອຍມາເອົາ. ອໍ ນີ້ ບໍ່ເອົາອັນນີ້ນະ ຂຽດ ຂຽດ ຂຽດຈຳສິນ. ໂອ້ ໂອ້ຍ ໂອ້ຍ ມັນກໍອັນນັ້ນລະ ປະມັນ. ວ້າຍ ເຮີ້ຍ ປາຄໍ່ ປາກັ້ງ ປາກັ້ງ. ໂອ້ຍ ເກືອບໄປແລ້ວ. ໄດ້ເທົ່າໃດລະ? ວ້າວ ໄດ້ຢູ່ເດີ. ໂອ້ ມີນົກຫຼາຍສຸດ ນົກກິນແມ່ນຫຍັງ ຄົນ. ຕອນນີ້ເຮົາກໍກັບມາແລ້ວ. ດຽວເຊເບິ່ງຜົນງານ ເຊເບິ່ງຜົນງານຂອງເຮົາກ່ອນ. ອັນນີ້ນີ້ສີມືຂອງອາຄານ້ອຍໝົດ. ເຮົາແກະບໍ່ໄດ້ທຸກຄົນ. ໂອ້ ບັນຍາກາດແລງໆເນາະຄູເນາະ. ຈັກໂມງແລ້ວຕອນນີ້? 3 ໂມງ. ຮະ? 3 ໂມງ. 3 ໂມງ. ໜ້າຈະແມ່ນ 3 ໂມງ. ກະເອົາຊື່ໆ ກະເອົາຊື່ໆ. ວ້າວ ໄດ້ຢູ່ໃດ໋. ໄດ້ຢູ່ ໄດ້ຢູ່ ໄດ້ຢູ່. ຈະລ້າງກ່ອນ ນີ້ເຫັນບໍ່? ໂອ້ຍ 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 ໄດ້ຫຼາຍຢູ່ເນາະ ພໍກິນເນາະ ສອງຄົນເນາະ. ພໍກິນ ຊ່ຳຊິກິນເນາະ. ແມ່ນ. ໂອ້ ຊິໄປເຮັດເມນູຫຍັງກິນຊະຄູ? ໝົກ. ໄປໝົກເນາະ. ໄປໝົກກັບ ໂອ້ ປູ. ນີ້ ໄດ້ຢູ່ເດີ ໄດ້ຢູ່ເດີ ໄດ້ປູ. ໝົກກິນ ໝົກໃສ່ສົ້ມ ໝົກໃສ່ຜັກຫອມເມື່ອກີ້ນີ້. ໂອເຄ ເຮົາຊິກັບໄປ ຖຽງ ຊິກັບໄປຖຽງ ຊິກັບໄປບ້ານສວນຂອງເຮົາ ແລ້ວກໍຊິໄປເຮັດເມນູກິນເດີ ຄິດຮອດມັນເນາະ ແບບວ່າບໍ່ໄດ້ມາ ບໍ່ໄດ້ກິນໝົກປາ ແລ້ວກໍບໍ່ໄດ້ສຳຜັດບັນຍາກາດແບບນີ້ເນາະ ເນື່ອງຈາກວ່າເຮົາເດີນທາງຢູ່. ນີ້ ໄດ້ເຈີກັນທຸກຄົນ. ນີ້ສິ່ງທີ່ຂາດບໍ່ໄດ້ໃນການໝົກປາກໍຄືນີ້ ໂຕນີ້ ຜັກກູດ ຜັກກູດ ບໍ່ເອົາຫຼາຍ ເອົາໜ້ອຍດຽວ ໃສ່ຫຼາຍກໍບໍ່ແຊບ. ໄປ ໃສ່ໜ້ອຍ. ນີ້ຄືເຮົາຊິມາເກັບຜັກຫອມແປ້ນ ເພື່ອຊິໄປໃສ່ໝົກປາ. ນີ້ ບໍ່ໄດ້ປູກເດີ ແຕ່ວ່າມີຫຼາຍໆ. ຫອມແປ້ນ ຫຼືວ່າຫອມຊ້າງ ແລ້ວແຕ່ແຕ່ລະພື້ນທີ່ເອີ້ນບໍ່ຄືກັນເນາະ. ງາມ ງາມແຮງ. ມັນຈະອອກຕາມເຂດນີ້ເນາະ. ມັນເກີດຂຶ້ນເອງ ບໍ່ໄດ້ປູກ. ເອງ ຫອມໆ. ໂອເຄ ກິ່ນມັນຈະຄ້າຍຄືອັນຜັກຫອມ ຜັກຫອມປ້ອມ ແລ້ວເນາະ. ແລ້ວກໍເກັບໝາກເຜັດ ເກັບໝາກ ໝາກເຜັດຫຼົ່ນໝົດ ບໍ່ມີຜູ້ໃດມາເກັບ ພີ່ນ້ອງເອີຍ. ນີ້ ໝົກປາຂອງເຮົາສຸກແລ້ວເດີ. ອຸ້ຍ ໄໝ້ແລ້ວບໍ່ຈັກ. ໂອ້ ໄຟແຮງໂພດ ຈົນໄໝ້ເລີຍ. ວ້າ ໂອ້ ໄໝ້ແລ້ວ. ດູຄ່ະ ໂອ້ ແຊບ ແຊບ. ອຸ້ຍ ອຸ້ຍ ກິນ ໜ້າກິນ. ໄໝ້ເຄິ່ງໜຶ່ງ ກິນເຄິ່ງໜຶ່ງ ກຳມະການເຄິ່ງໜຶ່ງ ຜູ້ໃຫຍ່ບ້ານເຄິ່ງໜຶ່ງ. ໂອ້ ເບິ່ງ ນີ້ ບໍ່ໄດ້ກິນນານແລ້ວ. ໂອ້ ຕາແຊບ. ໂອເຄ ອະລ່ອຍ ອະລ່ອຍ. ກິນກັນ ໄປກິນກັນ ໄປ. ຮະ? ໂຕໜຶ່ງມາຢູ່ນຳພໍ່. ເປັນຫຍັງ? ຫາກິນມົດກິນແມງໄມ້. ຕ້ອງຂີ້ມັນ ຂີ້ມັນໃຫຍ່ ເນາະ ໄປກິນເນາະ ນິດໜ້ອຍ ມາເບິ່ງ ມັນໜັກ ນັ້ນເນາະ ອາຈານເນາະ ອາຈານ ອາຈານມາ ຮະ? ແລ້ວສາມມື້ ເສຍໝົດປີຫຍັງ